ດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນ້ອຍນ້ອງສານເດີ. ກໍຄືມີຜູ້ໃຫຍ່ໃຈດີຈາກປະເທດໄທເນາະທຸກຄົນເນາະ, ເພິ່ນໄດ້ຝາກເງິນມາໃຫ້ນ້ອງກຸກກິກຕັ້ງແຕ່ມື້ວັນຈັນຂອງ ກ່ອນຊິເລີ່ມເສັງປະມານວັນທີ 18 ພຸ້ນແຫຼະເນາະທຸກຄົນ. ລະມື້ນີ້ອ້າຍບິກຫາກະມາມື້ວັນທີ 1 ທຸກຄົນລະ ເພາະວ່າເພິ່ນຝາກເງິນໃຫ້ 1,200 ບາດ ເພິ່ນໃຫ້ໄປຊື້ທຸລຽນທຸກຄົນລະ. ອັນກະຄືອັນນີ້ໄດ້ເງິນຢູ່ເທົ່າໃດວະ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ 700,000 ແຕ່ມັນມີປາຍເດ້ທຸກຄົນ 720 ປາຍພັນ ແຕ່ວ່າຢູ່ກະເພາະນ້ອຍໆ ອັນນີ້ລະ ຍັງເຫຼືອ 700,000 ກີບເນາະທຸກຄົນເນາະ. ລະຊິໄປຕະລຸຍຕະຫຼາດວ່າຊິໝົດເງິນເທົ່າໃດເນາະທຸກຄົນເນາະ, ຊິໝົດກາຍ 700,000 ນີ້ບໍ່ເນາະ. ຄືມີຜູ້ໃຫຍ່ໃຈດີຈາກປະເທດໄທພຸ້ນແຫຼະ ເພິ່ນຝາກມາໃຫ້ທຸກຄົນ, ຕ້ອງຂອບໃຈເພິ່ນຫຼາຍໆເດີ. ອັນນີ້ເປັນຜູ້ໃຫຍ່ໃຈດີສ່ວນໂຕ. ກັນຊິຊື້ມາກິນຜູ້ດຽວ ອ້າຍບິກບໍ່ທັນມາ ແມ່ນ ເພິ່ນບໍ່ຢາກຊື້ຫຼາຍເທື່ອ. ເພາະວ່າເຮົາເຄີຍກິນແລ້ວເດ້ ເຮົາໄດ້ກິນ ປີນີ້ເຮົາໄດ້ກິນແລ້ວ ລະກະເລີຍແບບຂອບເພິ່ນໄປແລ້ວວ່າ ອ້າຍບິກມາລະຄິດຈຶ່ງຊິໄປຊື້ເດີ ເພາະວ່າຊິເອົາມາກິນພ້ອມກັນ. ລະມື້ນີ້ຫັ້ນອ້າຍບິກໄດ້ມາລະທຸກຄົນ ລະໄປເບິ່ງຕະຫຼາດລ້ອງຊານຍາມແລງກັນ ລະກະວ່າຊິໝົດເງິນໃນຕະຫຼາດລ້ອງຊານຍາມແລງຫັ້ນເທົ່າໃດທຸກຄົນ. ດຽວໄປກັນທຸກຄົນ ໄປ. ທຳມະຊາດງາມຂະໜາດ. ເອົາລົດ ເຮົາໄປນາແລ້ວເຮົາຂ້າວກັນຢູ່ເຮືອນເນາະ. ເອີ ຂ້າວແລ້ວເນາະ ແນວຂະຢູ່ອັນ ຢູ່ນາກະຢູ່ຖຽງນາເນາະ ບໍ່ຄືແມ່ຢູ່ນາ. ແມ່ຢູ່ນາແລ້ວແມ່ຢູ່ກາງນາກາງໄຮ່. ຊິຂັບລົດໃຫ້ແມ່ຂັບເດີມື້ນີ້ນະ. ຊິບ້າ ຊິຂັບລົດໃຫ້ແມ່ຂີ່ ຊິຂັບລົດໃຫ້ແມ່ຂັບເດີມື້ນີ້ນະ. ຈັກເວົ້າຈັ່ງໃດ ຂັບລົດໃຫ້ແມ່ຂີ່ ແມ່ນີ້ຊິລອດຢູ່ບໍ່ເນາະ ຟ້າວເບິ່ງເດີ. ແມ່ຂີ່ລົດນ້ອງກຸກກິກຄັ້ງແລກ ມອດກ້ອງຕອນໃດກະບໍ່ຮູ້. ໄປ ຄືກຸກກິກ ໄປຕະຫຼາດກ່ອນເດີ. ກຸກກິກຂັບລົດໃຫ້ແມ່ຂັບຄັ້ງແລກເນາະທຸກຄົນ ຄັ້ງແລກແທ້ໆເນາະແມ່ເນາະ. ໃຫ້ຂັບລົດໃຫ້ແມ່ຂັບອີກລະ ສອນ ຂັບລົດໃຫ້ແມ່ຂີ່ນີ້ຄັ້ງແລກ. ສ່ວນປ້າຄູນຫັ້ນ ກຸກກິກຂັບໃຫ້ຂີ່ຕະຫຼອດ ລະກະອ້າວລາບລະທຸກຄົນ. ຄືຊ່າງຊິໄດ້ຍິນສຽງແຊດໆ ຟັງພຸ້ນ ມີລົດອ້າຍບິກ ລົດກິກເຮພຸ້ນລະ ລົດກິກເຮບໍ່ເຮນີ້ ລົດພັກຮຽນທີ່ລົງເຟສຂາຍຊະ ເນາະ. ຂາຍຊື້ມື້ຊະ ໄດ້ທຶນຄືນຢູ່ບໍ່? ບໍ່ໄດ້ ລອງແຊັດເຂົ້າຮ້ານເກົ່າດູ ເນາະ ລະໄປປ່ຽນ ມັນເຮພຸ້ນເນາະ. ເອີ ຄ້າຍໆຄືຈັກມາເລນີ້ແຫຼະທຸກຄົນ. ໄດ້ 15 ລ້ານກໍຍັງດີ ຊື້ 20 ຊອງ. ໄປເບິ່ງຕະຫຼາດຍາມແລງທຸກຄົນວ່າຄຶກຄື້ນສ່ຳໃດ. ໄປເບິ່ງວ່າທຸລຽນໂລເທົ່າໃດ. ແມ່ນ ເອີ ມາຮອດຕະຫຼາດລະ ມາຮອດດ້ວຍຄວາມປອດໄພ. ທຸລຽນ ໂອ້ ເພິ່ນຂາຍຫຼາຍຢູ່ເດ້ທຸກຄົນ ແຕ່ແມ່ມີຂາຍແມ່. ຄືຊິບໍ່ໄດ້ກັບໄປຊື້ຢູ່ນາໂຮງຮຽນ ເພາະວ່າຫອມຫຸຍ ຫອມຫຸຍເລີຍເນາະ. ເອີ ລອງເຂົ້າໄປເບິ່ງທາງໃນກ່ອນ. ບໍ່ ກິ່ນບໍ່ຄັກເທົ່າອັນນັ້ນ. ລາວບໍ່ໄດ້ມາຕິມື້ນີ້. ຊອກທຸລຽນ ລຽນທຸ ປາດ ຂະໜົມ ຂະໜົມບັກຫຼາຍໆເພິ່ນຂາຍນະ. ແມ່ຊິພາກິກໄປໃສວະ? ຕົກລົງຢູ່ໃສ? ຕະຫຼາດເກົ່າ. ເອີ ໄປຊື້ຊີ້ນໝູຫວາແມ່ວະ? ແມ່ຊິກິນຫຍັງ? ທຸລຽນອຳມາລາ. ມື້ເຊົ້ານີ້ວ່າຊິຊື້ອັນນີ້ຢູ່ຮ້ານນີ້ ທຸລຽນ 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 ອັນນີ້ມັນບໍ່ສຸກ. ແມ່ວ່າ ເອີ ມັນສຸກບໍ່ລະ? ເບິ່ງຖືວ່າບໍ່ສຸກ. ວ່າ ສຸກແນ່ນາວິ. ນີ້ໂທລະສັບເຮົາ. ນັ້ນແຫຼະ ໄດ້ເວົ້ານຳມັນລະ ໂອ້ ຫາມັນລະ. ອັນນັ້ນກໍເອົາ ໝອນກໍເອົາ. ເອີ ຕົວປາເຍີະແທ້. ເຂົາຮ້ອງປາອັນໃດແມ່ຕຸນ? ປາເຈ້ຍ ປາໄນ. ອັນນີ້ປາໄນ ປາເພຍ ຢາກກິນປາໝໍ້. ອັນນີ້ແມ່ນອັນໃດວະ? ໄປ ແມ່ຊິພາກິກໄປໃສວະ? ເອົາຢູ່ນີ້ບໍ່ບາດນີ້? ເອົາດົມ ເອົາດີສ່ຽວອັນເດີ ນ້ອຍໆ ພຸ້ນ ຜູ້ນ້ອຍພຸ້ນນະ ໄປເບິ່ງຜູ້ໃຫຍ່ພຸ້ນ ໄປ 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 ແມ່ ເບິ່ງຜູ້ໃຫຍ່ເອົາໄປ ຜູ້ມັນນ້ອຍ ຫຼືວ່າຜູ້ໃຫຍ່ແບ່ງກັນຍາກກວ່າ. ນີ້ແຫຼະ ມັນມີຄູ່ນະ. ເອົາໄປ ໄປ ສຸກຢູ່. ວ່າທຸກຄົນ ຕອນນີ້ຄົນກຳລັງທະຍອຍເລີ່ມມາຕະຫຼາດ ແລ້ວກະມີຄົນມາຂາຍເຄື່ອງຫຼາຍຄືກັນ ມາຊື້ເຄື່ອງຫຼາຍຄືກັນ. ທາງນີ້ຊິເປັນເພິ່ນໂຊນຂາຍຜັກທີ່ບອກ ກິກກໍບໍ່ແນ່ໃຈ. ເບິ່ງຜັກເຂົາເຈົ້າຂາຍແມ່ ມີຜັກ ເປັນຜັກທີ່ເພິ່ນປູກເອງເນາະທຸກຄົນ. ອັນນີ້ ແມ່ຢາກກິນໝາກແຕງ ໜ້າຈະເປັນຜັກທີ່ເຂົາເຈົ້າປູກເອງ. ເຂົ້າສວນຢູ່ ໂອ້ ບັກກ້ວຍ ບັກຄັກໆ ນີ້ ນີ້ ກິກເປັນແບບວ່າມັກຍ່າງກັດເລັບມື. ອັນນີ້ເປັນປີກກ້ວຍປ່າປະມານນີ້. ຜັກອັນນີ້ເຂົາເຈົ້າປູກເອງມັ້ງ. ລາຂີ້ນົກ ເຂົາກຳລັງເລີ່ມມາທຸກຄົນ ທາງນັ້ນຍັງບໍ່ຄ່ອຍເຕັມປານໃດ. ຜັກກ່ອນຕະຫຼາດໂຕນັ້ນເດ້ ມັນກວ້າງ ແລ້ວມັນກະຮົ່ມອີກ. ໂອ້ຍ ອັນນີ້ຜັກຂາຍບໍ່ໄດ້ຫຼາຍ. ນີ້ ໜ້າຈະຂາຍຜັກຫຼາຍ ມີປາອີກ ອັນນີ້ ມີຜັກອີກ. ມາຕອນນີ້ຫັ້ນແມ່ກິກຢູ່ໃສກໍບໍ່ຮູ້ລະ. ທາງນີ້ຂາຍຊີ້ນ ທາງນີ້ ຍ່າງກັບໄປກັບມາ ກິກມາຊອດນີ້ຄືເກົ່າ. ນ້ຳແຈ່ວໄອ້ອູ່ອີກໄດ໋ ຮ້ານນີ້ມີນ້ຳແຈ່ວໄອ້ອູ່ນຳ. ໂທມາພີ້ອີກກ່ອນ. ອ້າວ ມີປາມັນຂາຍຢູ່ນີ້ຫວາ? ອ້າວ ຄືບໍ່ເຫັນປາມັນຫວາ? ເອົາເຫັດເຈົ້າຫວາປາມັນ? ໂອ້ ໄປ ແມ່ພິງກີ້ ພິງກີ້ບໍ່ໄດ້ມານະຫວາ? ໄປ ຄືໂຕໃດກໍຄືວ່າບໍ່ສຸກ. ຂ້ານ້ອຍ. ໂອ້ຍ ດີ. ມັນປູໃຫຍ່ກວ່ານີ້ເນາະ. ອ່ະ ແມ່ຂັບອອກນີ້ເລີຍ. ໄປ ໄປຕໍ່ທຸກຄົນ. ຄືແບບທຸລຽນ ອີ່ແມ່ບໍ່ໝັ້ນໃຈ ຢ້ານມັນບໍ່ສຸກທຸກຄົນ. ລະມັນເປັນຄ້າຍໆ ຄືມັນມີແຕ່ກາບຫັ້ນນະ ເລີຍບໍ່ຢາກໄດ້ເນາະ ແຖວນີ້ເນາະ. ເຮົາຕ້ອງໄປກິນຢູ່ສວນເອງ ໄປກິນຢູ່ສວນລະຍອງ ຢູ່ລະຍອງ. ໂອ້ ຕົ້ນທຸລຽນບັກຫຼາຍໆ. ນ້ອງກໍບໍ່ແຊັດມາເນາະປີນີ້. ພີ່ນ້ອງບໍ່ແຊັດມາ. ຄືຢູ່ທຸລຽນຢູ່ໄທຫັ້ນນະ ປາດ ຢູ່ຈັງຫວັດດຽວເພິ່ນປູກຫັ້ນຈົນວ່າເຕັມໝົດເລີຍ. ນີ້ເສັ້ນທາງນະທຸກຄົນ ເສັ້ນທາງບ້ານນ້ອງກຸກກິກເດີ ອັນນີ້ນະ. ຄັກບໍ່? ລິນຈີ. ຮະ? ລິນຈີ ລິນຈີ ລັກນະ ເພິ່ນວ່າ. ໂອ້ ເຮືອນຫຼັງນີ້ງາມເລີຍ. ເຮືອນໃຜວະເນາະ? ໄປ ດຽວໄປຊື້ອັນທຸລຽນທຸກຄົນ. ຫອມຄັກແທ້ວະ. ເອົາຕົວນີ້ ເອົາຕົວຂອງແລງນີ້ຄຸ້ມຄ່າ ວ່າ ຕົວຂອງແລງນີ້ຄຸ້ມກວ່າ. ເທົ່າໃດ? ຕົວນີ້ 200,000 ຕົວນີ້ 240,000. ປອກ ບໍ່ປອກມັນບໍ່ລຸນເນາະ. ຊິໄປລຸນໄປລີດເດີ. ລຸນໃຫ້ມັນອັນນັ້ນ ອັນນັ້ນບໍ່ຢາກເອົາກັນ. ບອກກ່ອນ ມັນເປັນອັນ ອັນນີ້ເດ້ຊັ້ນ. ຕົວນີ້ຊິເອົາ ໂລເທົ່າໃດ? 120,000 120,000. ມັນຕ່າງຈາກຂອງເຂົາ ຢູ່ຕະຫຼາດກໍໄດ້ກໍ ຢູ່ຕະຫຼາດສາມສີ່ເຈົ້າ. ຕົວນີ້ເຮົາຄັດມາ. ໂອ້ໂຫ ລຽນຕົວນີ້ຄັດມາເລືອກເອົາ ແຕ່ສຸດທ້າຍມາ ເຮົາເປັນຄົນທີ່ບໍ່ຮູ້ເລື່ອງທຸລຽນ ເຮົາເລີຍມາ ເຮົາກໍຫາກໍເຂົ້າໃຈຕອນນີ້ແຫຼະ. ຂາຍມາສອງສາມມື້ເລີຍເຂົ້າໃຈ ທຸລຽນແກ່ແລ້ວຕ້ອງຮຽນແບບນີ້. ຕາມັນຕີໆແດ່ກໍຄື ທຸລຽນຕາຕີນີ້ບໍ່ແກ່. ຫວາ? ທຸລຽນຕາທີ່ວ່າມັນທຸກເຂົ້າແລ້ວມັນແກ່ແລ້ວມັນຄືອັນມີຂົນສີນ້ຳຕານນີ້ ອັນນີ້ມັນທຸລຽນແກ່ແລ້ວ. ຕາຍັງຕີຢູ່ນີ້ບໍ່ແກ່. ເອົາແນວນັ້ນ ເອົາແນວນີ້. ເອົາຕົວໃດກໍໄດ້ ເອົານີ້ກໍໄດ້. 120,000 ເອົາເບິ່ງດູໜ່ອຍ ດູຈັບມັນ ພ້ອມກິນບໍ່? ພ້ອມກິນ ປອກໃຫ້ພ້ອມ. ເອົາໄປປອກເອງກໍໄດ້. ແດ່ ຢາກໄດ້ລຸ້ນ. ໜຶ່ງ ສອງ ສາມ ສີ່ ປະມານຫ້າພູນ້ອຍເນາະ. ໂອ້ ມີແຕ່ໜ່ວຍໃຫຍ່ໆແທ້ລູກ ເງິນບໍ່ເຖິງເດ້. ໄອ້ນີ້ຄັກກວ່າບໍ່ແມ່ວ່າ? ໄດ້ຈັກໂລຫັ້ນໂຕນັ້ນ? ໂຕນີ້ໄດ້ໂລເຂົາ ແບບນີ້ ອັນນີ້ເດ້ ເບິ່ງອັນນີ້ເນາະ 200 ແມ່. ກໍບໍ່ມີໜ່ວຍເລັກໜ່ວຍນ້ອຍເລີຍນະ. 200 ບໍ່ແມ່? ກິໂລ 200 ກິໂລ ຈົນວ່າມັນ ສຸກວ່າຕົວນີ້. ໂອເຄ ໂອເຄ. ແລ້ວແມ່ໄປລອດດົມທຸລຽນເຂົາຢູ່ຕະຫຼາດ. ບໍ່ສຸກ ອັນນັ້ນຍັງຂຽວຢູ່. ມັນບໍ່ສຸກຫຍັງວ່າ ມັນບໍ່ສຸກ ແລ້ວກະແມ່ຄ້າບໍ່ແນະນຳເດ້ ກະເລີຍໂລລະ 100,000 ຢູ່ຫັ້ນນະ. 3 ໂລກໍບໍ່ໄດ້ວ່າຊະ. ອັນຜັກໝາກບວບເຮົາຍັງເຜື່ອໃຫ້ເຈົ້າເດ້ ຜັກທຸລຽນເຈົ້າເຜື່ອເຮົາບໍ່ໄດ້ບໍ່? 420,000. 420,000. ເອົາມາທາງນີ້ ເພື່ອເອົາທຸລຽນທີ່ວ່າ ໃຊ່ຫວາ ຍັງດິບຫັ້ນນະ ມາຂາຍລະ ຊ່ວງມັນສຸກມາ ນ້ຳໜັກລົງ. ອ້າວ ແມ່ລືມເອົາເງິນມາຫວາ? ມື້ໜຶ່ງນ້ຳໜັກ ລົງ 4-5 ໂອ້ຍ ໂລ. ຊິລືມຊອກເງິນຢູ່ຖົງກໍຍັງບໍ່ເຫັນ. ນີ້ ເທົ່າໃດກໍ 320,000. 20 ກໍຫຼຸດບໍ່ໄດ້ບໍ່? ບໍ່ຫຼຸດຈັກກີບເລີຍນະ. ໂອ້ ຫຼຸດລະກໍ ປົກກະຕິອັນຂາຍ 130,000 ທາງອີ່ບ້ານນີ້ ຂາຍໃຫ້ບ້ານເອງ. ໃສ່ຜົນມ່ວງເດີ ນີ້ກໍໄດ້. ເຢ້ ໄດ້ທຸລຽນມາກິນລະເວີຍ. ສອງໜ່ວຍພໍລະ ເຫຼືອນັ້ນຊື້ອັນອື່ນເດີ FC ເດີ. ເຄື່ອງແຕ່ງໜ້າ ຊື້ເຄື່ອງແຕ່ງໜ້າເດີ ເຫຼືອນັ້ນ. ຊື້ເຄື່ອງແຕ່ງໜ້າເດີ. ກິນຫຼາຍຊິເປັນຊ້າງ. ກ່ຽວອີກ ກິນຫຼາຍຊິອັນຄວາມດັນຂຶ້ນ. ເອີຍ ບໍ່ໄດ້ມັກເດ້ຫັ້ນນະ. ຂອບໃຈ FC ຫຼາຍ. ກິນເທື່ອລະດຸມຊື່ໆ ແຕ່ວ່າດຸມສ່ຳແຂນນີ້ແຫຼະ ແຕ່ວ່າຕັ້ງມາຊື້ຊ່ວຍເດ້. ສົ່ງແມ່ຄືນ 200,000 ຄັນ FC ບໍ່ຊິໄປຊື້ກິນກັນ ບໍ່ມີຜູ້ມາຊື້ບັກທຸລຽນຊ່ອຍ. ກໍບໍລິການແກະໃຫ້ອີກ. ແກະພ້ອມ. ມື້ເຊົ້ານີ້ກໍມາ ມື້ເຊົ້ານີ້ກໍມາຊອກຫາກໍ ບໍ່ແກະກໍໄດ້ເນາະ. ບໍ່ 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 ບໍ່ແກະ. ພໍດີຕິ ປະຈານເລີຍ. ໄປ ບໍ່ທອດກະແຈກໍບໍ່ວ່າ ຢູ່ນີ້ກໍຊິມາເອົາເນາະ. ໂອ້ ເອົາກໍໄລ່ຄຸບເອົາໂລດແຫຼະເນາະ. ສາມໜ່ວຍໝອນທອງບໍ່ນີ້? ອັນນີ້ໝອນແກ້ວບໍ່? ປາດ ພີ່ ບໍລິການແກະໃຫ້ພ້ອມນະ. ດີ ເຫັນບໍ່? ຄຸ້ມຄ່າຈະຕາຍ. ຜູ້ຄັກແທ້ວະ. ຖ້າເປັນຜູ້ຄັກແທ້ວະໂຕນີ້ ແທ້ເອົາໂຕນີ້ລະແລ້ວເນາະ. ບອກວ່າແລ້ວ ບອກໂຕເດີນແນະນຳລະຂ້ຽວເອົາ. ປ່ຽນທັນວະຕິ? ກິໂລເທົ່າໃດ? ໂອ້ ຄືຕາອັນໃຫຍ່ໆເນາະ. ເບິ່ງກັນເດີ ເບິ່ງກັນເດີ ຊາວເບິ່ງກັນເດີ. ປ້າ ໄດ້ແຕ່ວ່າໂລໜຶ່ງ ວ່າ ອັນທຸລຽນໂລ 9 ຂີດ ແລ້ວໄດ້ອັນນີ້ໂລໜຶ່ງ. ເບິ່ງ ເບິ່ງປູ ເບິ່ງປູ ອັນບັກໃຫຍ່ເລີຍ. ເອົາ ຊື້ອັນນີ້ກໍພໍ. ຕອນນີ້ເງິນເຮົາຮອດແຕ່ຜູ້ອັນນີ້ຕິ. ເອົາ ຂາຍແກະກັບອັນ ແກະກັບບໍ່ແກະນີ້ກໍໂລເທົ່າກັນເບິດ. ມີ 5,000 ບໍ່? ມີ 5,000 ບໍ່? ມີ. ຢ່າໄປບີບຂອງແມ່ເດ້ລູກ. ໄປຊື້ໄດ້ ບີບແລ້ວໄດ້ຊື້ອີກເຈົ້ານະ. ເອົາ ປອກກັບບໍ່ປອກນີ້ກໍລາຄາດຽວກັນເບິດ. ເອົ້າ ບໍລິການປອກໃຫ້ຟຣີ ວ່າ. ປາດ ມີແຕ່ໂຕຄັກໆເວີຍ ຄູ່ບັກໃຫຍ່ ຂຽວ ຮະ ອັນເດີ ເຮົາຂ້ຽວ ເຮົາຂ້ຽວ ເຮົາຂ້ຽວເມືອປອກເລີຍທຸກຄົນ ແບບຄູ່ແບບເນື້ອແໜ້ນໆເລີຍ ເຫັນໄໝ? ເຮ້ໆ ໄດ້ກິນທຸລຽນລະ. ກິບໄປຊື້ກິບມາ ເມື່ອກີ້ກິບໄປເຂົ້າໄປຊື້ກິບ. ຄືຮອດເຮືອນລະເດ້ ແມ່ນມາສຸດທາງເລີຍ. ນີ້ ພີ່ນ້ອງຖ່າຍນີ້ ຖ່າຍຮູບດູ. ນີ້ທຸກຄົນ ທຸລຽນ ໄອ້ບິກມາແລ້ວກໍໄປຊື້ທຸລຽນມາກິນ. ບໍ່ ທີ່ແທ້ຫັ້ນນະ ມັນເປັນລາງວັນຄວາມໝັ່ນ ກຸກກິກໝັ່ນສອງມື້ຕິດເນາະ ເລີຍໄດ້ກິນທຸລຽນ. ມິດແມ່ ກູໄດ້ຄລິບແມ່ ມິດແມ່ ກູໄດ້ຄລິບ. ມັນອັນນີ້ມີແຕ່ນອນເລີຍ ພໍດີວ່າ ມິດແມ່ ມິດແມ່ ກູໄດ້ຄລິບ. ເຈົ້າຄືເຈື່ອນແທ້. ສະບາຍດີເດີທຸກຄົນ ມາແຕ່ວຽງຈັນ. ເບິ່ງຄ່າ ໄດ້ບານຢ່າງດຽວແຫຼະ ເຮັດໄຮ່ເຮັດນາກໍຄືຊິບໍ່ເປັນແນວນັ້ນລະ. ໄປ ຕຽມໄປແກະ. ນີ້ທຸກຄົນ ຕອນນີ້ພໍ່ກິກຫັ້ນກຳລັງປອກທຸລຽນ ຄັ້ງແລກເພິ່ນວ່າເດີ ປອກກິນເອງ ລອດຢູ່ເດ້. ເອົາ ນີ້ເນາະ ເບິ່ງຊິລອດບໍ່ນີ້. ເອົາຜ້າອີກກ່ອນແມ່ພໍ່ ດຽວມັນເສຍນັ້ນ. ເອົາ ຕາຍທຸກຄົນ ໂອ້ຍ ຊິໄດ້ຫຍິບຈັກເຂັມມື້ນີ້ ມາເບິ່ງເດີ. ນີ້ ໂອ້ ເນື້ອຫຼາຍຄັກເນາະ. ພໍ່ຢ່າບິແນວນັ້ນແມ່ ພໍ່ຕ້ອງຜ່າເຄິ່ງກ່ອນ. ຜ່າແຊກກາງຫັ້ນນະພໍ່ ພໍ່ໄປເຮັດອັນນັ້ນມັນກະໝຸ່ນໝົດຕົວ. ລະວັງຖືກເນື້ອ ເອີຍ ສ່ຽວເອີຍ. ຕົກຄືເຮົາອັນບໍ່ແຊບເດ້ ຕົກຕົວນີ້ ຕົກຂີ້ດິນ. ບໍ່ຜ່າທາງຫຼັງເອີຍ. ເອີ ຫັ້ນແຫຼະ. ໂອ້ຍ ອີພໍ່ນີ້ນະເນາະ. ຢ່າຟ້າວອ້າຍເອີຍ ອ້າຍໃຈເຢັນໆ ທຸກຄົນ. ອຸ້ຍ ອັນນີ້ນະ ອ່ະ ຈັກໂມງນີ້ຮະ? ໜ້າຈະບໍ່ໂຕວີ. ເຊື່ອ ເອົາທາງເທິງໆພີ້ ເອົາທາງຫຼັງພຸ້ນ. ຕ້ອງບິເອົາ ບິຫຼັງພີ້. ໃຫ້ກຸກກິກກັບໄປຖ່າຍຮູບອີກບໍ່? ນີ້ ແປັບໜຶ່ງ ໃຈເຢັນໆ ອ້າຍ. ມັນໄດ້ ຮູ້ວ່າໄດ້ເທົ່າໃດ ໃຫ້ຮູ້ກ່ອນແມ່ອ້າຍ. ວ່າມັນໄດ້ຈັກອັນ ບິທາງຫຼັງເລີຍກໍໄດ້ລະ ຖ້າດຸງຫຼັງເລີຍນະ. ແຕກກະຢ່າມັນລະບໍ່ ກິກແຮງໄປຊື້ ມັນແຮງແຕກໃສ່ຢູ່ຮ້ານລະນີ້. ໂຕນີ້ນະ ມືອາຊີບເຂົາເຮັດ ໜ່ວຍດຽວໄດ໋ນີ້ທຸກຄົນ. ມືອາຊີບເຂົາເຮັດ. ຄືຊ້ຳກັບແມ່ເອົາມາລາຍຕອກຂາຍຫັ້ນເດ້. ແມ່ ໜຶ່ງກະ 200,000. ໂອ້ຍ ຫອມຄັກເນາະ. ອຸ້ຍ ອັນນີ້ບ່າຍເຂົ້າໜ້ອຍນີ້ເນາະ. ເອົາເຂົ້າມາໃຫ້ພໍ່ແດ່. ເອົາ ເອົາກິນຊະອ້າຍ ກິນຊະອ້າຍ. ສຸກແຮງແລ້ວ ມັນສຸກແຮງເບິດລະ. ປັ່ນພຽງໜ້ອຍໜຶ່ງໄໝ? ພຽງກິນບໍ່ໄດ້ບໍ່? ກິນລູກກໍຕາຍ. ບໍ່ ໃຫ້ມັນແໝ່ ພໍໂຕນັ້ນ ໄປ ເອົາລອງກິນກັບເຂົ້າເບິ່ງ ເອົາ ເອົາຈັດການ. ເຂົ້າໜຽວຮ້ອນພໍ່. ເອົາ ເກັ່ງເອົາວ່າເຂົ້າ ແມ່ນຫວາ? ຢາກ ຢາກເດ້ເທງ. ກິນເອົາວ່າ ໃຫ້ຜູ້ດົງເກືອນເຂົາບໍ່ກິນ. ກິນເອົາບໍ່ກິນ. ຕາຍກ່ອນ ຜູ້ບໍ່ເຄີຍກິນ. ຫາເກືອບອອກ ປິ່ນກ້ອງໄປບໍ່ທັນເລີຍ ແມ່ ໜ້າແບບ ໜ້າຈົນແດງ. ໜ້າວິດ ເທງໜ້າວິດ ໜ້າວຽກກໍມາ. ຫອມບໍ່ເທງ? ກິນເອົາບໍ່ກິນ. ບໍ່ໄດ້ກິນທຳອິດກະຮາກ. ບໍ່ໄດ້ກິນກະຮາກຄືກັນ. ກໍບໍ່ເຄີຍກິນມາ. ໜ້າຈົນແດງ. ໜ້າບໍ່ເກີຍັງບໍ່ມາຫວາ? ແຊບບໍ່ພໍ່? ແມ່ຈັບໃຫ້ໄດ້ຮູ້. ໜ້າໂອເຄ ເຂົາເຫັນມັນດົມຢູ່ ມັນດົມ ຫຍັບ ບວກສົ່ງຂອງຄື ພໍ່ກໍເອົາຢອງໄວ້ຕະລະແຈ ຂອງປ້າ. ບໍ່ໄດ້ກິນຫຍັງນະ. ເຈົ້າກິນເຂົ້າມາແຕ່ວັດລະບໍ່? ຢູ່ປະກັນໝົດຊຸຢ່າງ. ຈ້ຳແມ່ນຫວາ? ລອງຢູ່ບໍ່ເທງ? ອ້າຍບໍ່ດີນີ້ກະ ບໍ່ລອງລະຫວາ? ບໍ່ລອງເນາະ ແພງກໍບໍ່ກິນເນາະເດັກເນາະ. ປະຕູສີ່ບໍ່ເໝັນຄືຂີ້. ເໝັນແທ້ກໍ ມັນສຸກໂພດແລ້ວເນາະ ເໝັນແທ້. ມີນາມາເອົາອັນ ມາເອົາຢານາງ ແລ້ວທຸລຽນຍັງບໍ່ໄດ້ເປາະ. ຢາບໍ່ມັກເນາະ. ອັນນີ້ບໍ່ຄ່ອຍມັກເລີຍ ອີກໜ້ອຍໜຶ່ງ ພາໄອ້ບິກມາ ພວກກິນຕອນແລງ ພໍລະຕິບັດນີ້ນະ. ບໍ່ ໂຕນີ້ຈົ່ງໄວ້ພິກກໍໄດ້ ໄອ້ນັ້ນເດ້ ຜ່າເລີຍຫວາ ຢ້ານມັນສຸກໂພດລະຫວາ. ຂອບໃຈ FC ຫຼາຍໆເດີທີ່ຝາກເງິນມາໃຫ້. ເບິ່ງ ທັງເບິດທີ່ຊື້ທຸລຽນໄປຫັ້ນ 420,000 ເນາະ. ແມ່ນບໍ່ ວ່າກິກເອົາເງິນໄປເຂົ້າຮ້ານສຳອາງມື້ວານ ຮ້ານສຳອາງຢູ່ທາງຂ້າງຫັ້ນນະ ກິກເບິດປະມານ 50 ນີ້ແຫຼະ 50 ພັນ ທຸກຄົນ ເພິ່ນໝົດເຄື່ອງສຳອາງ 50 ພັນລະ ຍັງຢູ່ 200,000 ປະມານນີ້ ກໍເລີຍມອບໃຫ້ແມ່ເລີຍເນາະທຸກຄົນ ເພາະວ່າກິນຫຼາຍໆມັນຮ້ອນໃນແມ່ນບໍ່ເນາະ ເອົາເງິນອັນນັ້ນໄປ ໄວ້ໄປຈ່າຍຄ່າເທີມໃຫ້ບໍ່ດີຊະ ຫັ້ນນະ. ໄປເລີຍບໍ່ແມ່? ຫຶ? ໄປເລີຍບໍ່? ໄປໃສ? ກ້ອງເນາະ. ໄປ. ພາທຸກຄົນໄປເຂົ້າຕະຫຼາດ ແລ້ວກໍໄປຊື້ທຸລຽນ ແລ້ວກໍມາປອກທຸລຽນກິນໃຫ້ພີ່ໆ FC ເບິ່ງເນາະ. ບໍ່ໄດ້ ປ້າ ໜ່ວຍດຽວໝົດເລີຍວ່າອີ່ພໍ່. ອີ່ພໍ່ນະແມ່ ຍັງບໍ່ໝົດໜ່ວຍຊ້ຳ. ອັນນີ້ບໍ່ ຍັງບໍ່ ແມ່ພັດໄດ້ຊີມຈະພາດ ໝົດລະ. ໄປທຸກຄົນ ຄລິບນີ້ເກັບໄວ້ກ່ອນ ເຈີກັນໃນຄລິບໜ້າເດີທຸກຄົນ.